ພາທ່ານຜູ້ຊົມມາເບິ່ງບັນຍາກາດຕົ້ມເຫຼົ້າບ້ານນາ ຕົ້ມແບບທຳມະຊາດ. ຊາວບ້ານນາເປັນຄົນໃຈດີ ບ້ານຂອງຄົນເກົາຫຼີເນາະ. ຊອບກິນແບບວ່າ ມັນກໍກິນ. ເຈົ້າຂອງຕົ້ມເຫຼົ້າແຕ່ບໍ່ກິນເຫຼົ້າເນາະ. ຖ່າຍ ຖ່າຍ ຖ່າຍໄປທ່ຽວ ຖ່າຍໄປ. ບັນຍາກາດຕອນເຊົ້າ ມື້ນີ້ມີຟ້າແດດອອກມາ ມື້ນີ້ບ້ານນາ. ຫຼັງຜາຊອກຕົວນັ້ນຈະມີບ້ານໜຶ່ງ ເອີ້ນບ້ານຫ້ວຍບໍ່. ອອກ 4 ໂມງ ຫຼັງຈາກໜຶ້ງກິນແລ້ວ ແລ້ວ 4 ໂມງເນາະ ເຫຼືອເຫຼົ້ານີ້ຂ້າວຫຍັງ ເນື້ອຂົມບໍ່? ແຊບຢູ່ຫວາ? ເອີ ແຊບເດ້. ເຫຼົ້າບ້ານນາເນາະ ແນວນີ້ເນາະ. ເອີ ເຫຼົ້າບ້ານນາ. ບ້ານນາເຮົາມີຈັກເຜົ່າຫວາ? ມີສອງເຜົ່າ ເຜົ່າດຽວ ມີແຕ່ເຜົ່າລາວ. ລາວ. ມີເຜົ່າລາວເດ້. ເຜົ່າລາວ ເຜົ່າເທິງ. ເອີ ມີເຜົ່າລາວກັບເຜົ່າຂະມຸ ມີສອງເຜົ່າເນາະ. ເອີ ຢູ່ດຽວເນາະ ເປັນເລີ ລາວກໍເປັນລາວແທ້ມາ. ເອີ ລາວແດງກໍມີ ລາວຂາວກໍມີຢູ່ນີ້ນະ. ເອີ ລາວແດງ ລາວຂາວ. ເອີ ບໍ່ແມ່ນລາວສົດຄືໄທມວຍນະ. ເອີ. ອັນນີ້ມັນຄົນລາວຢູ່ ຄົນລາວແລ້ວມັນຊົນເຜົ່າ ແລ້ວມັນໄທແດງກໍມີ ໄທຂາວກໍມີ. ຄົນດຽວເນາະ ຈະເອີ້ນເປັນເຜົ່າລາວລຸ່ມເນາະ. ເອີ ເຮົານີ້ແມ່ນລາວລຸ່ມສົດ ເຮົານີ້ນະ ຄົນໄທເມືອງ. ເອີ ມີຈັກເປີເຊັນ ອັນເຜົ່າຂະມຸກັບເຜົ່າລາວລຸ່ມເຮົາບ້ານນາ? ມີແຕ່ຄົນເຜົ່າຮູ້. ບໍ່ ອັນຂະມຸຫຼາຍກ່ອນລາວ ຫຼືວ່າລາວຫຼາຍກ່ອນ? ກໍເທົ່າດຽວ. ລາວຫຼາຍ ໂອ້ ລາວຫຼາຍກ່ອນ. ອໍ ລາວຫຼາຍກວ່າ ລາວຫຼາຍກ່ອນເນາະ ຂະມຸໜ້ອຍໜຶ່ງເນາະ. ເອີ ແບບມັນຢູ່ເມືອງທອງ. ອໍ ແບບຢູ່ເມືອງທອງກໍມີລາວລຸ່ມ ລາວເທິງ ປົນກັນ. ບ້ານໃດກໍເປັນອັນນັ້ນໝົດບັດນີ້ນະ. ເອີ ກິນແຕ່ແມ່ ເອີ ຊີມເຫຼົ້າເນາະ ຫຼັງຈາກຕົ້ມແລ້ວລອງຊີມເບິ່ງ. ເອີ ເອົາຄັກໆ ເນາະ ຜົນງານຂອງພໍ່ເຖົ້າ. ໂອເຄ ເອົາ ຂອບໃຈ ຂອບໃຈ. ເອີ ພໍ່ລູກເຮົາຈະເມົາເນາະ ນັ່ງເຝົ້າຕົ້ມເຫຼົ້ານີ້ ເມົາ ຊີມຕະຫຼອດເດ້ເນາະ. ນັ້ນຜາທອກວ່ານັ້ນເນາະ. ເອີ ຜາທອກ ນັ້ນ ຜາທອກອັນໜຶ່ງ ຢູ່ໜອງແພ້ວກໍມີຜາທອກອັນໜຶ່ງ. ອໍ ອັນຜາທອກຕົວນີ້ມັນບໍ່ໄດ້ເຊື່ອມຕໍ່ກັບຕົວອື່ນດູເນາະ. ເອີ ເປັນຜາທອກ ຜາທອກຕົວນີ້ບໍ່ມີຖ້ຳ. ຜາທອກຢູ່ໜອງແກ້ວຢູ່ສຸຂຸມ ອັນແຕ່ມີຖ້ຳໄດ໋ ຖ້ຳສູງໄດ໋. ອໍ ຢູ່ໃນຜານັ້ນນະ. ນີ້ ໂອ້ ລົງໄປພື້ນ ໄປໃສ່ລົດມາຊິດລົງເທິງ. ວິທີຕົ້ມເຫຼົ້າບ້ານນາ. ລູກອະ ລູກອັນນັ້ນເປັນລູກເຂີຍພໍ່ຕິນນັ້ນນີ້. ເອີ ລູກສ່ຽວພໍ່ຕິນນັ້ນ. ໂດຍ ແມ່ນແຫຼະ. ໂດຍ ຢູ່ຊຽງຂວາງຕິ? ໂດຍ ຢູ່ຊຽງຂວາງ. ເອີ ມາຢາມພໍ່ເຖົ້າ ພໍ່ເຖົ້າໄປເອົາເມຍຢູ່ວັງວຽງນີ້. ເອີ ໄປສູ່ຮີ ໄປສູ່ຮີເພິ່ນລະມັນນະ. ເອີ ເຂົາໄປສູ່ເພິ່ນມັນນະ. ເອີ ວ່ານັ້ນນະ ສ່ຽວກັນແລ້ວ. ເອີ ດຽວນີ້ຢູ່ວັງວຽງພຸ້ນ. ເອີ ຢູ່ ວ່ານ້ຳໂຕນີ້ເຮົາໄດ້ຊ້ຳເບິ່ງຕະຫຼອດບໍ່? ເອີ ຊ້ຳເບິ່ງ ຄັນມັນຮ້ອນແຮງແລ້ວ ເອົາອອກ. ເອີ ໂອ້ຍ ມັນຮ້ອນແຮງ. ຄັນຮ້ອນ ນ້ຳຮ້ອນ ນ້ຳໂຕນີ້ຮ້ອນແລ້ວຂົມ. ຂົມເດ້ ແຊບ ແລ້ວບໍ່ແຊບເນາະ ບໍ່ປຸກວ່າຊັ້ນຊະ. ປຸກຢູ່ ແຕ່ວ່າມັນຂຶ້ນຍາກ. ປຸກຢູ່ ແຕ່ວ່າຂຶ້ນຍາກ ແຂງຟອງ. ກິນຍາກເນາະ ກິນຍາກ. ແບບທຳມະຊາດສົດໆ. ຖ້າເພິ່ນຢາກກິນເຫຼົ້າແບບສົດໆນີ້ ມາແຕ່ບ້ານນານີ້ເນາະ. ບ້ານນານີ້ບ້ານຂອງຄົນຈິງໃຈ. ຮອດນີ້ຫວາ ເຫຼົ້າຮອດນີ້. ຈະໄດ້ແປດແກ້ວເນາະ ຄັນເຫຼົ້າຢູ່ສ່ຳນັ້ນ. ຈະຮ້ອນແລ້ວກໍໄດ້ຕັກອອກ ຕັກນ້ຳອອກ ເອົານ້ຳເຢັນໃສ່. ເອົາຊອຍ ລ້ຽງເຄິ່ງແກ້ວ. ໄວເດ້ນີ້ນະ. ມັນບໍ່ຫັນເລີຍນະ ຄົນບໍ່ຫັນ. ຄົນພະຍາດ. ຕັກນ້ຳຮ້ອນອອກແລ້ວກໍເອົານ້ຳເຢັນມາໃສ່. ເວລາເອົານ້ຳເຢັນໃສ່ແລ້ວ ໂຕນີ້ມັນຈະໄຫຼໄວໜ້ອຍໜຶ່ງເນາະ. ໄວຢູ່ ນ້ຳເຢັນ. ມັນຄິວນີ້ກໍບໍ່ໄດ້ເນາະ ຄິວແລ້ວໄດ້ອັດ ເອົາເຫຼືອອັດນີ້ ເອົາແປ້ງຫວາ ເອົາຂີ້ເຫຼົ້ານີ້ ເອົາຂີ້ເຫຼົ້ານີ້. ອັດ ຄັນອອກນີ້ແລ້ວບໍ່ອອກອີກເນາະ. ລົງ ລົງໜ້ອຍ. ມີຊີບຕົ້ມເຫຼົ້າຊາວບ້ານນາ. ເກືອບໄດ້ໄປຫາທູດູ ລົມເບິ່ງ ລູກຫຼານລົມເບິ່ງມາຍົງ ຈະເອົາໄປໂຮງໝໍນີ້ ມັນມາເຮັດຄວັນຊະ ຄືວ່າດີມາດີມາເຊົາ. ເພາະຄັນວ່າເຈັບກະໄດ້ ບອກລາວລະ. ໂອ້ ເຈັບໜັກໃດ ເນາະ ເປັນ ຕາຈິບໍ່ລອດ. ຄືລາວ ລາວກໍຄືຊິດັກ. ປາໂທ້ ໄດ້ເດືອນປາຍ. ສ້າງເອີໄປໂຮງໝໍ ຄືວ່າ ເຢີເບິ່ງ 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 ລະມາສູດຄວັນແອບ ຄວັນນັ້ນ ຄັນຊິເວົ້າສັງທຸບ ແບບງົມງາຍລະ ໄປຢູ່ນຳແມ່ ແມ່ນະເອົາໄວ້ ມາເຮັດ ຄ່ອຍປູນມາປູນມາເດີ ໂອ້ ຄັນເຊັ່ນບໍ່ໄປແລ້ວ. ຟັງເບິ່ງ ກະວ່າ ໂອ້ ບໍ່ໄດ້ເດ້ ໄປໂທເຊີມາຍົງ. ວິທີລອງເຫຼົ້າເບິ່ງວ່າມັນປຸກ ຫຼືວ່າມັນຈືດ. ກໍໄປໂຮງຜູ້ດຽວແຫຼະ. ມັນຍັງປຸກຢູ່ເນາະ ຖືວ່າຍັງບໍ່ທັນປົງໄດ້ໝໍ້ນີ້ບໍ່? ຍັງເຂັ້ມ. ໄປປະສົມກັນກໍກິນບໍ່ໄດ້. ມາໄວ້ແລ້ວຈັກ. ຄັນຮ້ອນ ຄັນຮ້ອນຈະປ່ຽນມື້ເນາະ. ຄັນຮ້ອນຫຼາຍແລ້ວມັນ ຂົມ. ມາສອງແກ້ວເປັນເທົ່າໃດ? ແກ້ວໜຶ່ງເປັນສອງເທື່ອເນາະ. ຫຼັງຈາກຕົ້ມມາໄດ້ແປດແກ້ວແລ້ວ ຊິໄດ້ເຊົາຕົ້ມ ລອງທົດລອງເບິ່ງວ່າມັນຈະເອົາເຫຼົ້າໄດ້ຕໍ່. ໄດ້ຈັກແກ້ວລະ? ແປດ. ໄດ້ແປດແກ້ວລະ. ຄັນເຫຼົ້າຮອດເດືອນນີ້ ຄັນ 10 ໂລນີ້ ເອົາ 10 ແກ້ວກໍໄດ້ນະ ຄັນເຫຼົ້າຮອດເດືອນນະ. ຍັງມີ 20 ປາຍມື້. ມີ 20 ປາຍມື້ທີ່ເວລາເຮົາມາ. ແຮງໄວ້ດົນແຮງໄດ້ຫຼາຍບັດນີ້. ເມື່ອຍ ເຂົາມັນເຈົ້າຕິ ອັນນີ້ມັນເຈົ້າບໍ່ໄດ້. ບໍ່ເຈົ້າເລີຍ. ມັນບໍ່ເຈົ້າໄດ້. ໄທອັນ ຊິຄັນ 10 ໂລ ວ່າຊິວ່າເອົາ 15 ແທ້ ພາຍໃນເດືອນໜ້າ ຊິຄັນນະ. ແປ້ງຈີນນັ້ນ ໄດ້ແລ້ວແມ່ ເອົາອອກຈູດເບິ່ງແມ່ ວ່າແຊບ ແປ້ງລາວນີ້ ເຮັດເອງ. ຊີມເບິ່ງກ່ອນ ຊີມເບິ່ງກ່ອນ. ຊີມເບິ່ງກ່ອນ ບໍ່ຖ້າຈູດໄຟກໍໄດ້ເນາະ. ຊີມຫຼາຍ ເຕັມຈອກ. ຊີມເບິ່ງ ຄັນວ່າຈືດແລ້ວກໍແມ່ນເຊົາຕົ້ມ ຄັນຍັງພຸກຢູ່ ຖືວ່າສືບຕໍ່ຕົ້ມເອົາ ພຸກຕະຫຼອດຕໍ່ໄປ. ອັນນີ້ຍັງພຸກໄດ້ ແຊບ ຊີມເບິ່ງແມ່. ກະວ່າໄປໃສ່ຈຸນັ້ນ ຊີມເບິ່ງແມ່. ເຕັມກາງແກ້ວແມ່. ຍັງປຸກໄດ້ນີ້ ຖ້າມັນເປັນປຸກໄດ້ນີ້ນະ ຂ້າງໜ້າ ໂຕ້ງໃສ່ນີ້ຕື່ມໜ້ອຍໜຶ່ງຊິ ເອົາມາ ກະຕ້ອງໄວ້ບັດ ມັນຕ້ອງເຕັມກາງແກ້ວແມ່. ຕ້ອງໄວ້ໄດ້ປົນກ່ອນເນາະ. ໂຕ້ງແລ້ວເຮົາປະສົມເບິ່ງ ເຮົາປະສົມແລ້ວ ແລ້ວມັນຈັ່ງຈູດເບິ່ງ. ໂຕ້ງໃສ່ນີ້ ອັນມັນອັນນັ້ນແລ້ວກໍເຊົາ ອັນນີ້ແມ່ນຢູ່ຊິ ອັນນີ້ກໍ ແລ້ວ ແຕ່ວ່າຍັງບໍ່ທັນໄດ້ເນາະ ໂຕ້ງຕື່ມອີກໜ້ອຍໜຶ່ງກ່ອນ. ໂອ້ ກູຖອກໃສ່ຫັ້ນນີ້ ແລ້ວຈັ່ງໄດ້ເຊົາຕົ້ມ. ຈາກເຊົາກໍໄດ້ຖອດໄຟອອກ ຖອດໄຟອອກ. ບໍ່ໄດ້ຖອກຕິນ້ຳນີ້? ເຢັນກ່ອນແລ້ວຈະຄ່ອຍຖອກ. ເຢັນແລ້ວຈະຄ່ອຍຖອກ. ນີ້ມັນແກ້ວສຸດທ້າຍເນາະ ສ່ຳນີ້ແກ້ວສຸດທ້າຍ. ນີ້ມີຜູ້ຊົມຜູ້ເຊຍມາເຊຍເດ້ ເຖົ້າຕົ້ມເຫຼົ້າ. ຍອມຍິນ ຕັ້ງພ້ອມ ຍິນພ້ອມ. ຍິນພ້ອມ. ເກົ້າແກ້ວເນາະ ວ່າໝໍ້ນີ້ໄດ້ເກົ້າແກ້ວ. ເກົ້າແກ້ວ ຍັງປຸກຢູ່ໄດ໋ຫັ້ນ ເກົ້າແກ້ວນະ. ເກົ້າແກ້ວເນາະ.